ບໍ່ແມ່ນເພິ່ນຊື້ລົດໃໝ່ພີ່ນ້ອງເອີຍ ເປັນງານນ້ອງສົມບູ. ໂອ້ ໄປເດ້ບາດນີ້ເນາະ. ສະບາຍດີເດີ ສະບາຍດີເອື້ອຍ. ໂດຍ ເອົ້າ ມີຜູ້ມາເຮັດກິນໃຫ້ກິນນີ້ ຂ້ອຍບໍ່ໄດ້ມາເຊົ້ານີ້ ມາເຊົ້ານີ້. ໂດຍ ບໍ່ເຄີຍເຫັນເນາະ. ບໍ່ໄດ້ ລາວຢູ່ໃສ? ຂ້ອຍຢູ່ນີ້ຫຼັກ 8 ນີ້. ເອີ ຫຼັກ 8. ແມ່ນ. ທາງຕະຫຼາດຫຼັກ 8. ໂດຍ ລູກສາວເຈົ້າບໍ່ນີ້? ແມ່ນ. ເອີ ຈຳພໍ່ຈັງຄືກັນເນາະ. ໂຕນີ້ຫັ້ນບໍ່ແມ່ນ ໂຕນີ້ ຜູ້ໃດຊະ? ຜູ້ນອນ. ເອົາ ສອງຄົນບໍ່ຊະ? ຄົນລະຄົນ. ສອງຄົນບໍ່ມາຢູ່ນີ້ນະ? ຄົນລະຄົນ ໂຕນີ້ໃພ້. ໂຕນີ້ນະໃພ້? ແມ່ນ. ລູກສາວແທ້ນອນຢູ່ໃນ? ແມ່ນ. ໂອ້ ຈັກຄົນລູກເຈົ້າ ຖາມເລີຍ? ອັນຈັກຄົນ? ເອີ ໂອ້ຍ ຫຼາຍແຫຼະ ມັນເຮົາ ຕາຍ ເຂົາບໍ່ໄດ້ອັນ ບໍ່ ເຂົາບໍ່ໄດ້ລ້ຽງເຮົາ ບໍ່ໄດ້ເບິ່ງເຮົາ. ລູກໂຕໜຶ່ງແຮງໄກ. ບໍ່ ໄລ່ມາເບິ່ງໂລດວ່າມີຈັກຄົນ ແຕ່ວ່າບໍ່ໄດ້ວ່າຫຍັງດອກ. ອັນຢູ່ໃນສະຫວັນນີ້ກໍສາມ. ສາມ. ແມ່ນ ເອີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເດີມ ມື້ນີ້ກໍໄດ້ພີ່ນ້ອງເອີຍ. ໂດຍ ມື້ນີ້ກໍເຂົ້າມາຫາທາງຍ່ານ້ອງສົມບູນຄືເກົ່າຄືເດີມນະທ່ານຜູ້ຊົມເນາະ. ແວະວຽນເຂົ້າມາຢ້ຽມເພິ່ນແຫຼະພີ່ນ້ອງເອີຍ. ພໍດີມາແຕ່ເຮືອນສາວໂມ ແຕ່ບໍ່ເຈີເພິ່ນ ກໍເລີຍຊິແວະເຂົ້າມາຫຼິ້ນນຳເພິ່ນກ່ອນວ່າຊັ້ນເນາະ. ເປັນຈັ່ງໃດ ເຂົ້າມາຕັ້ງແຕ່ມື້ນັ້ນພຸ້ນແຫຼະເນາະທ່ານຜູ້ຊົມ. ປ້າ ເຫັນລົດຈັກບາດນີ້ພີ່ນ້ອງເອີຍ. ເພິ່ນຊື້ລົດຈັກໃໝ່ບໍ່ ຫຼືວ່າອັນໃດເດ້ເນາະ. ສີຂຽວພີ່ນ້ອງເອີຍ. ຖືກາຍມາເພິ່ນວ່າເຫັນລົດຈັກສີຂຽວຈອດເລີຢູ່ ແຕ່ວ່າອັນ ພີ່ນ້ອງເອີຍເນາະ. ປ້າ ບໍ່ແມ່ນເພິ່ນຊື້ລົດໃໝ່ບໍ່ພີ່ນ້ອງເອີຍ ເປັນງານນ້ອງສົມບູນ. ໄປ ໄປຊື້ເຂົ້າຫາມັນກ່ອນ. ພຸ້ນນະ ໂອ້ ໄປເດ້ບາດນີ້ເນາະ. ສະບາຍດີເດີ ສະບາຍດີເອື້ອຍ. ໂດຍ ເອົ້າ ມີຜູ້ມາເຮັດກິນໃຫ້ກິນຢູ່ມື້ນີ້. ບໍ່ ໂດຍ ໃຜນີ້ຮະ? ອັນນີ້ລູກສະໃພ້ ລູກສະໃພ້. ໂດຍ ໂອ້ ເພິ່ນມາເຖິງແລ້ວ ແຕ່ກໍບໍ່ໄດ້ມາເຊົ້ານີ້ ມາເຊົ້ານີ້. ໂດຍ ບໍ່ເຄີຍເຫັນເນາະ. ບໍ່ໄດ້ ລາວຢູ່ໃສ? ຂ້ອຍຢູ່ນີ້ຫຼັກ 8 ນີ້. ເອີ ຫຼັກ 8. ແມ່ນ. ທາງຕະຫຼາດຫຼັກ 8. ໂດຍ ເຮັດກິນຫຍັງຫັ້ນນະ? ຕອບໄດ້ໄໝ? ເຮັດວຽກທົ່ວໄປ ເຮັດວຽກທົ່ວໄປ ນີ້ນະ. ແກງໜໍ່ໄມ້ ແກງໜໍ່ໄມ້. ເອີ ໂດຍ ແກງໜໍ່ໄມ້ຕອນທ່ຽງຕິ. ໂດຍ ໜໍ່ໄມ້ມາໃສ? ໜໍ່ໄມ້ໃນກ້ອນນີ້ ໜໍ່ໄມ້ສັງໄພຕິ. ໂດຍ ເຊີງຫຼອດໄປຊະ ຍັງໄປນຳ ໄປເຮັດຢູ່ນີ້ ຄືດຽວວ່າໄປຫຼິ້ນຊັ້ນດອກ. ນ້ອງຄົງໄປໃຫ້ໄປຫາເທື່ອໜຶ່ງ ວ່າບໍ່ເຫັນ ເຕງວ່າຢ້ານໄປນີ້ວ່າ ຢູ່ເຮືອນປູປານີ້ບໍ່? ນີ້ມາ ປູກສວນຕົວນັ້ນປູກ ມີໝູ່ຢູ່ບໍ່ຢູ່ພຸ້ນ? ບໍ່ແລ້ວ ສວນນີ້ ວ່ານີ້ສວນຂີ້ເລື່ອຍ. ເອີ ໄປເຮັດວຽກ ມື້ນີ້ໄປຂຸດຂຸມ ຂຸມປູກ ປູກບໍ່ ຫຼືຂຸມຫຍັງ? ຂຸມລະຫົວບໍ່? ຈັງຫວະ ບໍ່ ລະຫົວຄືຊິແລ້ວແລ້ວ ລະຫົວ. ເພິ່ນຈ້າງບໍ່? ຈ້າງ. ເອີ ຈ້າງກໍບໍ່ຫຼາຍດອກ ວານນີ້ກໍໄດ້ 150,000 150,000 ພຸ້ນ. 150,000 ກໍໄດ້ແຕ່ຊື່ ໝໍ້ນ້ອຍ 30 ພັນ ໝໍ້ຫຼອດເອົາເທົ່າໃດວະ 30 ເຈົ້າເທົ່າໃດນີ້? 70 70 ກໍໄປຊື້ສັງວະ ຊື້ສົມປາ. ແລ້ວກໍເຫຼືອ 50 ກໍໄປຊື້ນີ້ເດ້. ໂດຍ ໂອ້ ດີເດ້ ມີອັນຄົນຈ້າງເນາະ. ນັ້ນແຫຼະ ພໍໄດ້ຊື້ກິນ ດຽວແລ້ວ ຕະກີ້ຍັງວ່າເຈົ້າຂອງສວນມັນ ເພິ່ນໄປເຮັດຢູ່ໄກ. ເພິ່ນບໍ່ໄດ້ເອີ້ນ ເພິ່ນເອົາມາເລີຍ. ນີ້ຄືເລີຍ ໂດຍ ມາໃສລະ? ມາແຕ່ ແຕ່ໃສ? ຂຸດຂຸມ ຂຸດຂຸມ. ເອົ້າ ແມ່ນຫຍັງບາດນີ້? ລົ້ມກອງກັນບໍ່ແຮງເນາະ. ມາແຕ່ໃສນີ້ນະ? ເດ້ ຂ້ອຍໄດ້ກິນ ເອົາມາຝາກ ໄກ່ໄລ່ມັນໂລດ ບິນມາໃສ່ຂ້ອຍບາດນີ້. ນີ້ໂຊກເດ້ ໄຂ່ ມັນດີດໄປໄດ້. ຕັກກະແຕນຂຽວແລ້ວ. ນັ້ນແຫຼະ ເອົາອອກຕີນດີດມັນນະ. ເພິ່ນຈ້າງບໍ່ລະ? ໂດຍ ເອີ ເຈົ້າຂຸດຂຸມຫຍັງຫັ້ນນະ? ຂຸດຂຸມຫຍັງເພິ່ນບອກ ຖາມນະ ມັນໜ້າຊິຈັບ ມັນຍິນບໍ່ ປະເທດຖາມນະ ຂຸດຂຸມຫຍັງ? ຂຸດຂຸມຜັກ ຂຸມຜັກ. ປູກໝາກອັນເຜັດບໍ່? ໂດຍ ເພິ່ນຈ້າງແນວໃດ? ບໍ່ແມ່ນ ຂຸດຂຸມພິກ. ຂຸດຂຸມອັນປູກທຸລຽນ. ເອີ ອໍ ປູກທຸລຽນ. ປາດໂທ້ ສວນທຸລຽນຢູ່ໃກ້ບາດນີ້ເນາະ. ນັ້ນແຫຼະ. ເພິ່ນຈ້າງເປັນຂຸມບໍ່? ຂຸມເທົ່າໃດ? ບໍ່ ເປັນວັນບໍ່? ບໍ່ຮູ້ ຊັ້ນນັ້ນແຫຼະ ແຕ່ເພິ່ນຊິໃຫ້. ຄົນຂີ້ເລື່ອຍຄືກັນ. ດີເນາະ ມີອັນວຽກເຮັດແລ້ວເນາະ ບັດນີ້ເນາະ. ວານນີ້ເອົາໝໍນີ້ໄປສວນນຳ ວານນີ້. ວານນີ້ນະ ບໍ່ໄປ ຈັກໄປໃສບໍ່ຈັກ ກິນແລ້ວບໍ່ເຂົ້າ. ໄປແຕ່ເຊົ້າບໍ່ນີ້? ເອີ ໄປທາງໃດບໍ່ບອກ. ເອີ ໄປເດີ. ຂະນ້ອຍນີ້ ຄືບໍ່ໄປເຮັດ? ເພິ່ນບໍ່ຈ້າງບໍ່? ເພິ່ນບໍ່ເອີ້ນບໍ່ ຫຼືຈັ່ງໃດລະ? ອ້າວ ໄປຊ່ອຍກັນນີ້ແຫຼະ. ເອົາໝໍນີ້ໄປ. ມີແຕ່ເຈົ້າຜູ້ດຽວບໍ່ລົດ ກັບຜູ້ເຈົ້າຂອງເພິ່ນບໍ່? ກີ້ກໍໄປຜູ້ດຽວ ວານນີ້ແຫຼະ ໝໍນີ້ໄປຊ່ອຍ. ບໍ່ທັນ. ເພິ່ນບໍ່ຢາກໄດ້ອັນຄົນງານເພີ່ມອີກບໍ່? ຖາມເພິ່ນນີ້ແດ່ ຈັກບໍ່? ໃຫ້ນ້ອຍໄດ້ໄປຂຸດ ລາວຂຸດເປັນ ມັນຈະໄດ້ຫຼາຍ. ນັ້ນແຫຼະ ພໍໄດ້ເງິນເພີ່ມກັນ. ຂຸມລະພັນ ເຈົ້າຈ້າງຂຸມລະພັນ. ນັ້ນແຫຼະ ເອີ ຂຸມໃຫຍ່ດີນະ. ເລິກບໍ່ປານນີ້? ກະປະມານນັ້ນ ຂຸມໃຫຍ່. ເອີ ຂຸມໃຫຍ່ ຂຸມກວ້າງໆ. ໄປຂຸດຊ່ອຍກັນ ຈະວ່າພໍໄດ້ເງິນນັ້ນນະ ບໍ່ຈັກ. ຂະນ້ອຍຂຸດເອງກໍໄດ້. ບອກວ່າຄັນຖືກຫຼາຍກໍບໍ່ຢາກເຮັດນະ. ເອີ ບໍ່ກຸ້ມຄ່າແຮງ. ບໍ່ກຸ້ມຄ່າແຮງ. ແລ້ວຄັນມື້ລະ 150,000 200,000 ກໍພໍເຮັດຢູ່. ມັນກໍບໍ່ໄດ້ຫັ້ນຕິ ມື້ນະກໍໄປເຮັດ ມື້ນັ້ນໄດ້ 30,000 ພັນກີບ. 30 ພັນນະ. ໄດ້ເຂົ້າ 2 ໂລ. ເຂົ້າ 2 ໂລ. ໄດ້ເຂົ້າ 2 ໂລລະ 30 ພັນເນາະ. ເຂົ້າໂລໜຶ່ງ 15 ພັນ ແຄ່ແມ່ນຊື້ເຂົ້າ. ເອີ ເຮັດໄປຫັ້ນແຫຼະ ໃຜກໍຢູ່ລະລະ. ມັນຄືພັນໃຫຍ່ເນາະ ມັນເຖົ້າ. ໃຊ່ ກໍຫາຂຸດຈິລໍມາຂາຍ. ນັ້ນແຫຼະ ຕະບິດເພິ່ນວ່າຊິໄປຂຸດຈິລໍ ເບິ່ງສຽມຍັງຄືເກົ່າຢູ່. ໄປນຳຢູ່ຫັ້ນ ຕະບິດວ່າບໍ່ເຫັນ ບາດນີ້ໄປເບິ່ງອີກດູ ບາດນີ້ເຫັນວ່າ ໄປພໍ້ກັນຢູ່ໃສກັບລາວ? ເພາະວ່າ ພໍ້ອາຈານ ຍ່າງໄປຫັ້ນແຫຼະ. ອໍ ມຶງກໍໄປໃສກໍບໍ່ບອກ ນີ້ກໍໄດ້ ວ້າຍ ເທື່ອເຂົາເອົາໄປໃສ່ບີເດ້ເນາະ ໄດ້ບາດນີ້ ເຂົາເອົາໄປໃສ່ແລ້ວ ຄົວແລ້ວລຽບຮ້ອຍ ໄປແຈ້ງໄດ້ຊິເຫັນບາດນີ້. ເຈົ້າຫວັງຊິເອົາເງິນຜູ້ດຽວບໍ່ຈັກ? ນັ້ນແຫຼະ. ບໍ່ລອດ. ຖືກບໍ່ເລກອາຈານ? ຊິໄປໃສ່ເດີບໍ່ຈັກ? ຊື້ເລກບໍ່? ເພິ່ນເປັນໝໍດູເດ້. ເພິ່ນນະ ເພິ່ນເຫັນເລກຢູ່ໃນກົງໄມ້ ເພິ່ນວ່າ ເປັນຕາລວຍແທ້. ນັ້ນແຫຼະ 02 ເພິ່ນເຫັນ 02. ເຫັນມື້ໃດ? 42. ເຫັນມື້ໃດ? ວານນີ້. ວານນີ້. ແມ່ນ. ບັດມັນອອກຫຍັງຊັ້ນກີ້ນີ້? ເອົາ ເຫັນ ຕານ້ອຍ ຕານ້ອຍເວົ້າຄືວ່າ 23. 23 ເນາະ. ແມ່ນ. ນີ້ ຕານ້ອຍຖືກລາງວັນແລ້ວ ຕານ້ອຍເນາະ. ນັ້ນແຫຼະ. ດວງດີອີ່ຫຼີ 900,000 ຕິ? 900,000. ເຈົ້າຄືບໍ່ຊື້ນຳລາວແດ່ຈັ່ງ? ໂອ້ຍ ໃຜຊິຈັກເນາະ ກໍບໍ່ໄດ້ສູບເຂົາ. ລາວຄືໝານແທ້ລຸງນ້ອຍເນາະ. ນັ້ນແຫຼະ ເອົາ ຄົນນັກຫຼິ້ນແບບຄືກັນກັບແມ່ອຸເດ້ ລາວກໍຫຼິ້ນເກັ່ງ. ເອີ ແມ່ອຸກໍຫຼິ້ນ ແລ້ວອັນນີ້ກໍຫຼິ້ນ. ບໍ່ ຢ່າບໍ່ເວົ້າເລື່ອງນ້ຳເຢັນ ໄປເບິ່ງດູຜູ້ໃດມາ ກໍປາດຄໍມັນແຫຼະ ໄປເປັນ. ບໍ່ໄດ້ເຫັນບໍ່? ບໍ່ ຍັງບໍ່ໄດ້ເຫັນຊ້ຳ. ມາຫິວນອນ ນອນ. ບໍ່ ມານຳອັນລົດຫຍັງສ່ວນຕົວ ພວກເຂົາເຈົ້າເຮັດບັດໃຫ້ຫັ້ນເດ້. ແລ້ວພວກເອົາມາຫັ້ນ ຈັກໃຜພັກຢູ່ໃສ. ມາໄວແທ້. ແມ່ເຈົ້າບໍ່ລະ? ໃຜຮະ? ຮະ? ປ້າ. ລູກສາວ. ເອີ ລູກສາວເຈົ້າບໍ່ນີ້ນະ? ແມ່ນ. ເອີ ຈຳພໍ່ຈັງຄືກັນເນາະ. ໂຕນີ້ມັນບໍ່ແມ່ນ ໂຕນີ້. ຜູ້ໃດຊະ? ຜູ້ນອນ. ເອົາ ສອງຄົນບໍ່ຊະ? ຄົນລະຄົນ. ສອງຄົນບໍ່ມາຢູ່ນີ້ນະ? ຄົນລະຄົນ ໂຕນີ້ໄພ້. ໂຕນີ້ນະໄພ້. ແມ່ນ. ລູກສາວແທ້ນອນຢູ່ໃນ? ແມ່ນ. ໂອ້ ໄພ້ນີ້ ອັນ ໄພ້ນີ້ຢູ່ຫຼັກ 8. ຢູ່ຫຼັກ 8. ແມ່ນ. ຕະກີ້ເຂົາກໍຢູ່ຫຼັກ 4 ຫຼັກ 4 ແລ້ວພໍ່ແມ່ເຂົາຂາຍດິນ ແລ້ວເຂົາມາຊື້ດິນຢູ່ຫຼັກ 8. ໄດ້ດິນໄດ້ຫຍ້າແລ້ວ ພໍ່ແມ່ກໍຕາຍປະບາດ. ຊື້ນ້ຳກິນນະ. ໂອ້ຍ ຢ່າມາເວົ້າເລື່ອງນ້ຳນະຫຼອຍ. ເພິ່ນນອນອັນນັ້ນຕິ? ນ້ຳເປັບຊີ. ຢາກເບິ່ງໄດ້ນອນໜ້າຕາແບບໃດ ຄືເຈົ້າບໍ່? ກໍ ມຸດ ກໍຄືຢູ່. ຄືບໍ່? ອ້ວນຄືເຈົ້າບໍ່ ຫຼືວ່າໃດ? ອ້ວນແລ້ວ ຕະກີ້ມັນບໍ່ໄດ້ອ້ວນເດ້. ໃຊ່ ນະ ມຸດນະ ໃນຂານີ້ ນີ້ ກະເທງາມແມ່ນນະ. ອ້ວນແລ້ວ. ໂດຍ. ເຮັດມັນແຮງອ້ວນແລ້ວ. ເອີ ຍ່າງບໍ່ເປັນພຸ້ນແລ້ວວ່າ ເພິ່ນນະໄປເຮັດງານຢູ່ໄທບໍ່? ແມ່ນ ຂາຍເຂົ້າແດງໝູກອບ ຂາຍຫຍັງ ເຂົ້າຜັດກະເພົາຫຍັງໄປຫັ້ນນະ. ລາວເອົາຜົວຄົນໄທບໍ່? ເອົາຜົວຄົນໄທ ແລ້ວບັດນີ້ແຍກກັນ ແຕ່ຜົວນະກັບຜົວນະດຽວນີ້ຫາ. ກໍເລີຍມາບ້ານ ມາເຮັດໜັງສືມາຕໍ່ບັດ. ແປວ່າໜັງສືນະເຂົາເຮັດໃຫ້ແລ້ວ ແລ້ວມີແຕ່ມາຈ້ຳຕາທາງນີ້ໄປພຸ້ນບັດ. ເຂົາພາມາຕ່າງຫາກ. ເພິ່ນມາເມື່ອວານນີ້ບໍ່? ມາແຕ່ວານນີ້ ຫາກໍຮອດມື້ນີ້. ອໍ ໂດຍ. ເ ພໍດີນະ ພໍດີມາຢ້ຽມແມ່ເລີຍເນາະ ຕ່າງມາຢ້ຽມແມ່ເລີຍ. ແມ່ນ. ແຕ່ລາວກໍເຄີຍມາຢູ່ບໍ່ນີ້? ເຄີຍມາແຕ່ກີ້ນະ. ເຄີຍ ແຕ່ຕອນເລັກໆພຸ້ນຕິ? ແມ່ນ ແຕ່ກີ້ມາເຄີຍມາ. ມາແຕ່ຄາວເພິ່ນຢູ່ກັບຜົວເພິ່ນ ຜົວເພິ່ນມາແລ້ວກໍຊື້ເຂົ້າມາແຕ່ພຸ້ນແຫຼະ ແບກເຂົ້າມາແຕ່ ໂອ້ຍ ແບກທຸກແບກຍາກ ກໍຈັກຊິແບກຫຍັງເດ້. ມາຊື້ເອົາຢູ່ຕະຫຼາດສະຫວັນກໍໄດ້. ແບກມາໃສ ແຕ່ໄທພຸ້ນ? ແຕ່ໄທ. ປາດໂທ້ ແບກໄປຈ້ຳຕາໝ່ອງຫັ້ນ ຈ້ຳຕາໝ່ອງນີ້ ແລ້ວເຂົ້າ 40-50 ໂລ. ເທເຂົ້າຢູ່ບ້ານພຸ້ນບໍ່ຢາກເນາະ. ນັ້ນແຫຼະ ເຕັງກໍຫົວແລ້ວ ບໍ່ຈັກແນວຊິເວົ້າເດ້ເນາະ. ເຕັງກໍໄດ້ ລາວເປັນຄົນໄທ. ແມ່ນ. ລາວອາດຊິບໍ່ຮູ້ຈັ່ງໃດເນາະ. ນັ້ນແຫຼະ ກໍຄິດວ່າຊື້ຢູ່ພີ້ມັນຊິຖືກກວ່າມາຝາກ ເຂົາມາຫາແລ້ວເຂົາຈັ່ງຊື້. ແຕ່ກີ້ລະລ້ຽງລູກໃຫ້ເຂົາ ແຕ່ກີ້ນະ. ອໍ ລູກເຂົາໃຫຍ່ໝົດແລ້ວກໍສົ່ງໃຫ້ແມ່ເຂົາ ຢູ່ນຳມັນຫັ້ນດຽວນີ້. ໂດຍ. ພໍໄດ້ ເຂົາໄດ້ໃຊ້ແດ່ນະ. ອາຍຸປະມານຈັກປີນະ? ລູກຕົວເອງນະ ຕົວເອງກໍບໍ່ຈື່ປານໃດ. ນ້ອງອານ້ອຍບໍ່ ຫຼືວ່າ ນ້ອງ ນ້ອງ. ອານ້ອຍປະມານຈັກປີຊະນ້ອຍ? ກໍບໍ່ເບິ່ງໃນໂທລະສັບ ໃນອັນສຳມະໂນຄົວ ບໍ່ຈື່ດອກ. ປະມານ 30 ປາຍເນາະ. ໝ່ອງນີ້ແຫຼະ. ລູກມັນກໍຈັກໄດ້ຈັກປີແລ້ວ ລູກມັນກໍໄດ້ ໂຕໃຫຍ່ ແຕ່ກີ້ກໍຢູ່ນຳຕົວເອງໝົດແລ້ວ ແບບດຽວກັນແລ້ວກັບລ້ຽງຊຸມນີ້. ໂດຍ. ລ້ຽງຊຸມນີ້ ລ້ຽງຊຸມນັ້ນກໍລ້ຽງຊຸມນີ້ນຳກັນນີ້. ລ້ຽງນຳກັນ. ຜູ້ນີ້ບໍ່ ຜູ້ເຈົ້າລົງໄປຫາຕອນນັ້ນ? ແມ່ນ. ນີ້ແຫຼະ. ຈັກຄົນລູກເຈົ້າ ຖາມເລີຍ? ອັນຈັກຄົນ? ຫຼາຍແຫຼະ ມັນເຮົາ ຕາຍ ເຂົາບໍ່ໄດ້ອັນ ເຂົາບໍ່ໄດ້ລ້ຽງເຮົາ ບໍ່ໄດ້ເບິ່ງເຮົາ. ລູກຕົວໜຶ່ງແຮງໄກ. ບໍ່ ໄລ່ມາເບິ່ງໂລດວ່າມີຈັກຄົນ ແຕ່ວ່າມັນບໍ່ໄດ້ວ່າຫຍັງດອກ. ອັນຢູ່ໃນສະຫວັນນີ້ກໍສາມ. ສາມ. ແມ່ນ ສອງ. ສອງ. ແມ່ນ. ຜູ້ຊາຍ? ຜູ້ຊາຍ. ຜູ້ຊາຍຜູ້ສອງບໍ່? ແມ່ນ. ເຂົາກໍຢູ່ຄົວໃຜຄົວມັນຊັ້ນຊະ. ລູກກົກເຈົ້ານີ້ຄືພໍ່ນ້ອງສົມບູນນີ້? ລູກກົກ ແມ່ນ. ລູກກົກອີ່ຫຼີກໍພຸ້ນ ຢູ່ມະຫາໄຊພຸ້ນ ແຮງແລ້ວ ແລ້ວກໍຊ້ຳບໍ່ແມ່ນລູກນະ. ມະຫາໄຊສະຫວັນຫັ້ນລະວ່າ? ບໍ່ແລ້ວ ພຸ້ນແລ້ວ ໄທພຸ້ນ ໄທ ກາຍກຸງເທບອີກ. ບໍ່ໄດ້ມາຈັກເທື່ອເລີຍ? ບໍ່ ບໍ່ໄດ້ມາຈັກເທື່ອເລີຍ. ເມຍຄົນໄທຫຼືວ່າຈັ່ງໃດ? ອັນຜູ້ຍິງ ຕັດສັນຊາດບໍ່? ຈັກມັນເດ້ ຕັດສັນຊາດ ແລ້ວວ່າມັນລືມພໍ່ລືມແມ່ເດ້. ມັນໄດ້ແນວພໍ່ມັນ ລູກກົກ ຮອດບໍ່ໄດ້ຫຍັງ ພໍກີບ ພໍໂຕດ ພໍອັດ. ບໍ່ໄດ້ຕິດຕໍ່ຫາກັນເລີຍຄຸມື້ນີ້? ຕິດຕໍ່ ມັນກໍເວົ້າໃຫຍ່ໃສ່ສູງ ແລ້ວກໍບໍ່ວົນນຳຫົວມັນ. ແບບເວົ້າແບບບໍ່ຈຽມ. ແມ່ນ. ເວົ້າແບບຄືເຮົາບໍ່ເປັນແມ່ມັນນະ. ຢ່າ ບໍ່ວົນນຳມັນ. ວົນນຳທີ່ວ່າ ເຂົາວ່າພໍ່ວ່າແມ່ແລ້ວຢ່າ. ຕໍ່ມາກໍພໍ່ນ້ອງສົມໂອບໍ່? ແມ່ນ. ພໍ່ສົມໂອກໍຈັກເປັນໃດ ຖາມອີໂອ ໄປຢ້ຽມພໍ່ຢູ່ບໍ່? ໄປຢູ່ວ່າຊັ້ນ ຫາບໍ່ພໍ້ ພໍ່ໄປວຽກວ່າ. ໃຊ່ ວ່ານ້ອງຫຼອດຊິໄປອັນນັ້ນ ບໍ່ໄດ້ໄປນຳເພິ່ນບໍ່? ໄປໃສລະ? ເອົາ ວ່າໄປເມືອຢູ່ນຳປູ່. ບໍ່. ຢ່າຕິ. ເອົາ ມັນກໍຈວນຊິມາແລ້ວເດ້. ໂທຫາມື້ນີ້ອີກວ່າມື້ອື່ນ. ສົມໂອນະ. ແມ່ນ. ເຂົ້າໂຮງຮຽນນະ. ຢ່າພາເວົ້າ ອັນ ແປວ່າຫຼານສາວເພິ່ນເມືອເນາະ ຫຼານສາວເພິ່ນເມືອແລ້ວ ຈັກບາງເທື່ອແລ້ວເພິ່ນຊິມາສົ່ງພີ້ ແລ້ວຫຼານສາວເພິ່ນເມືອເລີຍກໍບໍ່ຈັກ. ຍ່າເພິ່ນດອກ ປູ່ເພິ່ນດອກເວົ້າ. ເພິ່ນໂທມາບໍ່? ໂທໄປຫານີ້ແຫຼ້ວ. ອໍ ເຈົ້າມີເບີລາວຕິ? ແມ່ນ ເພິ່ນເອົາເບີໃຫ້ເດ້ມື້ນະ. ດຽວນີ້ອີໂອບໍ່ແມ່ນຢູ່ເຮືອນພີ້ບໍ່? ຢູ່ເຮືອນຊາວນາງພີ້ ມັນພີ້ບໍ່? ບັດນີ້ແຫຼະ ອີກປະມານມື້ສອງມື້ເພິ່ນຊິມາ ສົມໂອຕິ? ເພິ່ນວ່າມື້ອື່ນ ເພິ່ນວ່າຟັງເບິ່ງ. ມື້ອື່ນ. ຕະກີ້ວ່າມື້ນີ້. ໂທຢ້ຳແດ່ເນາະ. ໂດຍ. ສົມມຸດວ່າຜູ້ຄອງກໍຄອງເດ້ ສົມມຸດຜູ້ໃຫຍ່ທາງພີ້ເດ້ ເພິ່ນກໍຄອງຄືກັນ. ເຮົາກໍຄອງຄືກັນ. ໂດຍ. ມັນຈະບໍ່ຄອງ. ໃກ້ຊິເຂົ້າໂຮງຮຽນແລ້ວເນາະ. ແມ່ນ. ມື້ນີ້ກໍ 27 7 28 29 30 31 ຈັນກໍເຂົ້າ. ອີກສີ່ມື້ 4 ມື້ເຂົ້າໂຮງຮຽນແລ້ວ ວັນທີ 1 ແລ້ວຫວາ? ແມ່ນ ມາແລ້ວກໍມາພົວພັນວ່າຢູ່ຫ້ອງໃດຫ້ອງໃດຊັ້ນ ແຕ່ວ່າບໍ່ແມ່ນຊິໂປໂລໂປໂລໄປໂລດ. ນີ້ເພິ່ນກໍຂຶ້ນຫ້ອງເດ້. ແມ່ນແຫຼະ ຕ້ອງມາຟັງຄະແນນຟັງຫຍັງແຫຼະເນາະ ບາງເທື່ອຕົກຄະແນນ. ແມ່ນ. ກາງຫ້ອງເກົ່າ. ຕົກບໍ່ຕົກ ເອົາເພິ່ນໄລ່ຂຶ້ນເລີຍໂລດນະ ເປັນບໍ່ເປັນເອົາຂຶ້ນ ເປັນໜ້າວ່າຊັ້ນ. ເຫັນບໍ່ ຊິອັນພວກນີ້ຮຽນນຳຄູວິແຕ່ກີ້. ເປັນບໍ່ເປັນບໍ່ຈັກ ເອົາຂຶ້ນໂລດຕິ? ຂຶ້ນໂລດ. ແລ້ວເພິ່ນຄ້ານອັນນັ້ນ ຊັ້ນສອນຄ້ານອັນນັ້ນເນາະ. ແມ່ນ. ມີແຕ່ຂັດຂຶ້ນ ຂັດຂຶ້ນ. ແຕ່ກີ້ເນາະ ໃຫ້ຮຽນ ຮຽນຫຍັງ ຮຽນ ປ.1 ບໍ່ວ່າຫັ້ນ ຫຼືຮຽນ ປ.2 ຮຽນນຳຄູວິເດ້. ຮຽນສະຫຼະຫຍັງມັນນະ. ບໍ່ໄດ້ຂຶ້ນ. ບໍ່ແມ່ນ ຮຽນພິເສດ. ພໍເຮີມດອກ. ໂດຍ. ຮຽນພິເສດ ເດືອນເທົ່າໃດ 2 ລ້ານປາຍ. ປາດໂທ້ ເສຍດາຍເງິນເດ້ວ່າ. ເນາະ. ແມ່ນ. ຮຽນຈັກເດືອນບັດ? 2-3 ເດືອນ. 3 ເດືອນກໍຕົກຢູ່ 6 ລ້ານ. ຊິແມ່ນຕິ? ເດືອນລະ 2 ລ້ານບໍ່? ວ່າເດືອນລະ 2 ລ້ານ 2 ລ້ານປາຍ. 6 ລ້ານ 7 ລ້ານໝົດແຫຼະ. ແມ່ນ. ຮຽນພໍໄດ້ຮູ້ສະຫຼະຫຍັງເດ້. ບັດນີ້ໄປເຂົ້າ ເຂົ້າ ປ.1 ຫຼືເຂົ້າ ປ.2 ໂລດ. ໂດຍ. ບໍ່ໄດ້ເຂົ້າ. ເອົ້າ. ມີແຕ່ຮຽນຊື່ໆ ຮຽນສະຫຼະເອົາຊື່ໆ. ບໍ່ແມ່ນ ເຂົ້ານີ້ເດ້ ບໍ່ໄດ້ເຂົ້າ ເພາະວ່າບໍ່ໄດ້ເຂົ້າ ໄດ້ອອກຈາກພູວິແຫຼະ ພູວິປະແລ້ວບາດນີ້ ໄປບໍ່ໄດ້ເຂົ້າຊັ້ນບໍ່? ຢູ່ຫ້ອງ ປ.3 ຫັ້ນນະ ຊິຢູ່ວ່າຢູ່ຫ້ອງ ປ.1 ປ.2 ຢູ່. ຖາມພີ່ວ່າ ຜົວຢູ່ໃນເຟສ. ເຮັດຫຍັງ? ໂຢ ຖາມໜ້ອຍໜຶ່ງ ເວົ້າໜ້ອຍໜຶ່ງວ່າບໍ່ໄດ້ເຂົ້າ. ໂອ້. ຢາກນ້ຳແຮງຍັງຫຼອດ ເຂົາບອກເງິນຊື້ແດ່ນ້ຳ. ນ້ຳຍ່ຽວເດ້. ໄດ້ກິນນ້ຳເຢັນ ບໍ່ມີຕູ້ເຢັນເນາະ. ບໍ່ມີຕູ້ເຢັນແຫຼະ. ມີຕູ້ຮ້ອນບໍ່? ມີຕູ້ຮ້ອນ. ຕູ້ເຢັນນະກະເຂົ້າຂີ້ວຽງເບິດແລ້ວກະແລ້ວບາດນີ້ ໄກ່ເຈາະເບິດບາດນີ້ ເຂົ້າຂີ້ວຽງບາດນີ້. ຕູ້ໂຟມເດ້. ໄດ້ຫຍັງມາກະແຊ່ຊານແຫຼະ ມັນຂາດມັນແຕກໝົດແລ້ວ ໄກ່ເຈາະ. ຕຽມພ້ອມແລ້ວ ບາດນີ້ເຂົ້າໂຮງຮຽນແລ້ວເນາະ. ແມ່ນແລ້ວ. ຕຽມເງິນໄວ້ແລ້ວບໍ່ຍ່າ? ຕຽມແລ້ວ ບໍ່ມີ. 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 ລາວກໍຈ່າຍໃຫ້ຢູ່ດອກ ອັນປູລາວ. ອັນນັ້ນກໍ ປູອັນ ຈັ່ງວ່າແລ້ວ ເວົ້າບໍ່ໄດ້ດອກ. ທີ່ເຮົາຊິມີຄວາມຫວັງກັບເຂົາ ເຮົາກໍບໍ່ມີ. ແລ້ວກໍອັນນັ້ນຢູ່ດອກ. ນັ້ນແຫຼະ ຟັງເບິ່ງ. ເຫັນເພິ່ນແຊັດມາວ່າ ສະບາຍດີພໍ່ເທ່ວ່າ ໃນເຟສເນາະ. ອາລົມດີຢູ່ດອກເພິ່ນນະ. ອາລົມດີເວົ້າດີອີກ. ໂດຍ. ເບິ່ງຄົນອັນນີ້ ຄັນບໍ່ຖືກໃຈອັນຫຍັງ ຊິໄປບັກໃຫຍ່ໂລດນະ. ຜູ້ໃດ? ອັນປູອັນ ຜູ້ເພິ່ນບໍ່? ແມ່ນ. ຄົນແບບເວົ້າ ປະເພດ ລາວກໍແຊັດມາຫຼິ້ນນຳຢູ່. ຄົນມັກໂອ້ມັກລົມດີ. ຄົນແບບເຂົ້າຄົນໄດ້ງ່າຍວ່າຊັ້ນຊະ. ແມ່ນ. ຍັງບໍ່ກິນເຂົ້າອີກຕິ? ຄືບໍ່ດັງເຂົາໄດ້ໄຟນະ? ດັງໄຟແລ້ວໄວ້. ລອດສຸມໄຟເຂົານີ້. ເຮັດລະແມ ທ່ຽງບໍ່ແຮງເລີຍ. ໃຫ້ເຂົາເຮັດ. ເອີ້ນລາວມາເຮັດໂລດ ບໍ່ຕ້ອງອັນນັ້ນເດ້ ບໍ່ຕ້ອງອັນ ຢຸດດອກ. ເຂົາ ອາຍຫຍັງ? ກີ້ເຫັນແມ່ນວນມາກໍປອກບັກໃຫຍ່ໂລດ. ເຂົາກໍເຫັນບໍ່? ເຫັນ. ລິບເຂົ້າໃນມາເລີຍຕິ. ເຮັດແລ້ວແຫຼະ ອາຍຫຍັງ? ໂອ້ ບັກອັນນັ້ນກໍນອນໂຄລຢູ່ເນາະ. ມາເຮືອນນາງໂມມື້ກີ້. ບໍ່ເຫັນເພິ່ນ. ໂອ້ ແມ່ນຊິບອກ ຄືນີ້ເຂົາເວົ້າວ່າເພິ່ນຖືກຈັບ ເຫັນ. ຈັກ. ຮະ? ຈັກ ກໍບໍ່ ບໍ່ໄດ້ຮູ້ບໍ່? ຢ່າວ່າຮູ້ຂ່າວ ຮູ້ຂ່າວ. ອັນນັ້ນໝໍບໍ່? ຈັບຫຍັງໆ. ບໍ່ ຖືກຈັບ ແມ່ນຫຍັງວະ ອັນຄືວ່າອາລະວາດອີ່ຫຍັງແຫຼະ. ບໍ່ຮູ້ອາລະວາດຢູ່ໃສແຫຼະ ເຮົາກໍໄດ້ຍິນແຕ່ເຂົາວ່າເມົານີ້ແຫຼະ. ຈັກແຫຼະ ຈັກເມົາອີ່ຫຍັງກໍບໍ່ຮູ້ເນາະ. ອັນນ່າ ອີ່ຫຍັງ ແອລກໍຮໍ ແອລກໍຮໍ. ຄົບບໍ່ໄດ້. ມັນເຕັ້ນຫັ້ນແມ່ນນະເນາະ ມັນເຢັນພ້ອມ ເຈົ້າມັນກໍໃສ່ຖົງໂສ້ງກິນ ກິນແລ້ວມັນກໍເຕັ້ນຕິກຕອກ. ມີຜູ້ໃຫຍ່ດອກ ເພິ່ນວ່າເຂົ້າໄປຖ່າຍນາງໂມໃຫ້ເບິ່ງແດ່ ເພິ່ນວ່າ. ກໍເລີຍວ່າຊິເຂົ້າໄປໂລດ ຖາມຜູ້ນັ້ນວ່າ ຄົນແຖວຂ້າງໆວ່າ ສາວໂມຢູ່ເຮືອນບໍ່ວະ? ບໍ່ເຫັນ ເຂົາວ່າ ບໍ່ເຫັນປະມານ 4-5 ມື້ແລ້ວ ເຂົາກໍໄດ້ຍິນຂ່າວວ່າ ອັນ ອີ່ຫຍັງ ຖືກຄຸມໂຕຄຸມຫຍັງນະ ເຂົາວ່າຊີ້ນະ. ເອົາ ຊ່າງວ່າແທ້ບໍ່? ເຮົາກໍບໍ່ແນ່ໃຈ. ນັ້ນແຫຼະ ຖືກຄຸມໂຕຢູ່ໃສ ຢູ່ພຸ້ນຫຼືຢູ່ພີ້ນະ? ເພາະວ່າອາລະວາດຈັກແຖວພຸ້ນ ແຖວທາງພຸ້ນລະວະ ເຮົາບໍ່ຮູ້. ວ່າຊິເຂົ້າໄປຖ່າຍຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະ ເພິ່ນຂໍມາເດ້. ມັນບໍ່ເຫັນແລ້ວ ໄປທາງໃດເດ້ວະ? ແຕ່ກໍຟັນທົງບໍ່ໄດ້ດອກວ່າລາວຖືກຈັບຫຼືວ່າຫຍັງ. ນັ້ນແຫຼະ. ບາງທີລາວມາເກັບຂີ້ເຫຍື້ອນອນພຸ້ນກໍມີເນາະ. ແມ່ນ ເພາະວ່າເຄີຍນອນຢູ່ພຸ້ນເດ້. ແມ່ນ ອາລະວາດ ມັນຊິອາລະວາດໃຜ ມັນອາລະວາດ. ອາລະວາດພໍ່ແມ່ມັນບໍ່? ອາລະວາດຄົນອື່ນບໍ່ ໄປຊັ້ນນະ. ມາອາລະວາດເຈົ້ານີ້ແພງເນາະ. ໂຍ ບໍ່ອາລະວາດດອກ ບໍ່ໄດ້ເວົ້າຫຍັງໃຫ້ມັນ. ເອົາ ຢ້ານວ່າຢູ່. ບໍ່ໄດ້ເວົ້າຫຍັງມັນ. ໂດຍ ບັນຍາກາດດີດີເນາະ. ອັນນັ້ນກໍຕາກແດດຕາກຝົນຕະຫຼອດປີຕະຫຼອດຊາດເນາະ ເພິ່ນວ່າໝອກພອນ. ບໍ່ໄດ້ ຫາກກໍເອົາໃສ່ອັນນັ້ນເດ້. ບໍ່ ມັນຂາດບໍ່ລະແຈມັນນະ ກັບໃນພື້ນ ຂາດຍ້ອນອັນນີ້. ໂດຍ. ຂາດຍ້ອນເຮົາຫຍັງ ເຈົ້າໄປພີງ. ອີໂອເນາະ. ອີໂອ ກິນຂະໜົມບໍ່ໄດ້ກິນຫຍັງ ປະໂຈດສົບມັນຍ່າງເຂົາກິນໄວ້ ມັນກໍລຸກແລ້ວກໍໄໝ້ສະກົນມັນນະ. ລວກຂຶ້ນໄປຕິ. ແມ່ນ. ເປັນຈັ່ງໃດ ຖ່ານເຜົາໄໝ້ເບິດແລ້ວບໍ່? ໂອ້ຍ ຮຽບຮ້ອຍແລ້ວ. ຮຽບຮ້ອຍ ຂາຍເບິດຮຽບຮ້ອຍ. ຍັງຢູ່ຫັ້ນເດ. ຍັງເຫຼືອສອບປາຍ. ຍັງເຫຼືອສອບ ເອົາໄວ້ດັງບໍ່ນີ້ນະ? ກໍບໍ່ໄດ້ໄວ້ດັງ ມີຜູ້ຊື້ກໍຂາຍເອງ. ຂາຍຖືກກໍຊິໄດ້ ຖ່ານງາມ. ແມ່ນ. ເຈົ້າຄືບໍ່ໄວ້ດັງເອງ? ຈັ່ງວ່າແຫຼະ. ຟືນມີຢູ່ຕິ? ຟືນມີຢູ່ ເຕົາກໍບໍ່ມີ. ໃຊ້ຟືນບໍ່ສະບາຍກວ່າເຕົາ? ໃຊ້ຟືນຫຼາຍກໍໝໍ້ນ້ອຍໆ ດັງໄຟ ມັນດຳເນາະ. ໂອ້ ມັນດຳເບິດທີບ. ມັນດັງໄຟນະ. ຟືນກໍສະບາຍຢູ່ດອກນະ. ໂດຍ ຄ້າງແປັບດຽວ ໄໝ້ບຶດ. ເວົ້າໃນຫັ້ນ ເວົ້າເລີຍເນາະ ເວົ້າລາວເອົາມ້ຽນເອງ. ເຂົາເຈົ້າດຸດກົກໜຶ່ງ ບັດອຶດກໍອຶດ ແຕ່ລະຟືນກໍໄດ້. ຫາຂໍແລ້ວ ແຖວນີ້ບໍ່ມີບໍ່ ໄມ້ລົ້ມໄມ້ຕາຍ? ກໍເອົາແຖວນີ້ແຫຼະ ຂໍແຖວນີ້ແຫຼະ. ນ້ຳມັນໝ່ອງນ້ອງຫຼອດເພິ່ນໄປຂຸດຂຸມນີ້ ມັນຊິມີ ເອົາຢູ່ຫັ້ນແຫຼະ ນີ້ເດ້. ຄົງຊິມີກົກໄມ້ໃຫຍ່ ກົກໄມ້ຫຍັງລົ້ມແທ້. ໄມ້ໃຫຍ່ແຫຼະ ມັນບໍ່ມີ ປານໃດ ເລີຍເອົາງ່າຫຍັງມັນແຫຼະ ມາໄວ້ ດັງ ໄມ້ຍື່ນເລີຍຕົວ ອັນໃດ? ເດ້ ຂອງຫັ້ນມັນຫັກລົງຢູ່ບໍ່? ກົກດອກນະບໍ່? ແມ່ນ. ໄມ້ຫຍັງ ໄມ້ບົກບໍ່? ຈັກໄມ້ຫຍັງ ໄມ້ຫຍັງວະ? ໄມ້ເຄັງ. ໄມ້ເຄັງ ໂອ້ ມັນໜຽວເດ້ໄມ້ເຄັງ. ນັ້ນແຫຼະ ແມ່ນຄັກແນ່ໆ. ງ່ານ້ອຍຄະແນນເຈົ້ານັ້ນບໍ່? ແຊກໆຢູ່. ກົກນີ້ໝັ້ນໄດ້ ກົກນີ້. ໝາກເກືອບໍ່ນີ້? ກົກໝາກເກືອ. ໝາກເກືອນັ້ນວ່າເຂົາເອົາຍ້ອມເສື້ອແມ່ນບໍ່? ຍ້ອມເສື້ອຫຼືວ່າ ເສື້ອດຳແບບອັນນັ້ນຮະ ແມ່ນ ດຳຮອດມືພຸ້ນແຫຼະ. ແລ້ວກໍຍັງຂ້າແມ່ທ້ອງອີກກໍໄດ້. ແມ່ນ. ຢາພື້ນເມືອງ ເປັນສະໝຸນໄພ. ຫາເກັບມາໄວ້ ພວມຝົນມັນບໍ່ຕົກ ດຽວຝົນຕົກກໍຍາກອີກ. ບໍ່ໄດ້ຊິເຜົາກອງນີ້ຮະ. ແຕ່ວ່າບາງຄົນກໍເຜົາແລ້ວກໍຝົນຕົກແລ້ວ ໂອ້ ລຳບາກ. ມາບໍ່ເຫັນຮຸ່ງກໍປານນີ້ ໃຕ້ເຕົາໄຟຂ້າງນັ້ນກໍແຈ້ງກໍບໍ່ຄັກ ໃຕ້ຂ້າງນີ້ບໍ່ຄັກ. ໄຟຕົວນີ້ວ່າຂາດ ຈັກຂາດຍາມໃດບາດນີ້. ອີຫຍັງຂາດນະ? ດອກໄຟ. ມາໄຕ້ເບິ່ງ ມັນໝົດເຂົ້າຢູ່ໃນຫັ້ນນະເດ້. ຊື້ໃສລະ? ຊື້ໃສ? ລູກສາວໄດ້ຊື້ໃຫ້. ເອົ້າ ຊື້ໃຫ້ແມ່. ຈັກດອກໜຶ່ງເທົ່າໃດ? ຊິແພງປານໃດ 30-40 ນີ້ແຫຼະ. ໄປຢືມເພິ່ນໄດ້ ເຂົາເຈົ້າມາເບິ່ງ ມາເບິ່ງ. ເປັນນຳຫຼອດມັນ ມັນຂາດ. ນັ້ນແຫຼະ ຈະໄປຂາດຍາມໃດ. ໄຕ້ຕອນນັ້ນໃຫ້ບັກຫຼອດເບິ່ງ ເບິ່ງດູຫຼອດດອກໄຟວ່າ. ມັນແມບໆໆຢູ່ແລ້ວວ່າ ໄປເບິ່ງບາດນີ້ ໂອ້ຍ ແລ້ວຈ້ອຍ. ໄປຢືມກະໄດບ່ອນເພິ່ນໄປອັນເຮັດຍໍໂຕະຍໍຕັ່ງຊ່ອຍນັ້ນແຫຼະ. ໃຜກໍບໍ່ຢາກກ້າຂຶ້ນ ກໍຊິຕາຍແຕ່ເຈົ້ານີ້ແລ້ວ ປີນຂຶ້ນກໍຕາຍກໍ ລະວັງໄດ້ຕົກໄດ້. ນັ້ນແຫຼະ ອັນນີ້ ອັນນີ້ກໍຂຶ້ນ ອັນນີ້ກໍຢຸດໆ ຢ່ອນໆ. ບໍ່ ເຈົ້າຊິຂຶ້ນໄດ້ແທ້ໂຕນ້ອຍ ໆ ຂຶ້ນໄດ້ຢູ່ ບໍ່ຮູ້ເຮັດ. ບໍ່ຮູ້ເຮັດ ຖອດປັກພື້ນມາພາຍກ່ອນນະ ໄປຈັບມັນພາຍດູດເດ້. ໄປເວລາຊິໃສ່ຫັ້ນແຫຼະ. ຕົວເອງຢື້ກະເທິງກະເທີນ. ຫານ້ອຍແຮງແລ້ວໄດ້ຕິ ແຮງແລ້ວເດ້ອັນນະ ຕ້ອງຫາແຜ່ນດິນ ຄັນຕ່ຳໆແຖວນີ້ຫັ້ນ ຊິໄດ້ຢູ່. ໄຕ້ຫຼາຍກໍເປືອງໄຟ ຄັນເຮົາໄຕ້ນະ ສາຍໄຟກໍບໍ່ດີ ອັນນັ້ນມັນຂາດໝົດເລີຍຫະ. ພໍໄຕ້ແຕ່ລະວ່າອາບນ້ຳ ຄົງສາຍໄຟແຕ່ຊິໄດ້ແຫຼະ. ໄປທາງໃດກໍຫົບຫອບ ອັນສາຍໄຟ ອັນປັກສຽມນະ. ຕົວໜຶ່ງຢູ່ໃນໆນີ້ຂາດບາດນີ້ ຂາດມັນກໍມ້າງ ຕໍ່ໃໝ່ລອງເບິ່ງ ພໍໄດ້ໃຊ້. ຜັກຄະມາໃສ່ງາມ. ຜັກຄະໃນກົກໄດ້ສອງກົກ. ໃສ່ກວ່າອັນນັ້ນ. ຄັນມັນບໍ່ອັນຕອນລົງ ຕອນລົງນີ້ຫັ້ນ ສູງແຕ່ເຫິງ. ມັນສູງສ່ຳໃດສ່ຳໜຶ່ງຕັດລົງ. ໂດຍ ບຶນມື້ຮືກໍໄດ້ເຈີກັນແລ້ວເນາະ ນ້ອງສົມບູເນາະ. ນັ້ນແຫຼະ. ເປັນໄດ້ມີເສື້ອໃໝ່ສົ່ງໃໝ່ແລ້ວບໍ່ຫຼອດ? ບໍ່ມີ. ໂຮງຮຽນ ຈົ່ມຢູ່ເດ້. ຈົ່ມຢູ່. ແມ່ກໍບໍ່ໂທມາເນາະ. ແລ້ວ ແລ້ວ. ແລ້ວເລີຍ ບໍ່ຕິດຕໍ່ເລີຍ. ແລ້ວ. ລາວກໍຄືຊິບໍ່ມີເງິນນັ້ນແຫຼະ. ນັ້ນແຫຼະ ນັ້ນແຫຼະ. ກໍປົກກະຕິລາວແສນໜຶ່ງ ສອງແສນ ລາວກໍຝາກມາ ໂອນມາທາງເຮົາ ແລ້ວກໍໃຫ້ເຮົານີ້. ເຂົາບໍ່ໄດ້ເຮັດຫຍັງ ເຂົາເອົາຜົວເລີຍ ຫຼິ້ນຕົວນີ້ແລ້ວ ແລ້ວ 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 ແລ້ວ. ຕິດຜົວຈົນລືມລູກໄປຕິ. ນັ້ນແຫຼະ ຜົວບໍ່ໄດ້ສອງຜົວເດ້ບັດ. ປາດເຕີ ໄດ້ລືມໄປເນາະ. ໂຢ ຕະກີ້ກໍຜົວໜຶ່ງແຫຼະ. ນັ້ນແຫຼະ ຜົວອີກແລ້ວ ສອງຜົວເຂົາຫຼາຍນະ. ເປັນຮ້ອຍແລ້ວປະຈັກ. ໂຢ ແຕ່ຜົວໄປຫັ້ນກໍຈັກຄົນນະ? ສອງສາມລະ ສີ່. ບໍ່ຮູ້ເຮັດງານເຮັດການຫຍັງ ບໍ່ເຫັນເລີຍ ບໍ່ເຫັນລາວເປີດອອນເລີຍນະ. ບໍ່. ເຊັດແລ້ວບໍ່ຈັກຊະ. ແຕ່ກໍເພິ່ນຊິເຊັດມາຫຼິ້ນວ່າ ນັ້ນໆ ນີ້ ເຂົ້າໄປຫາລູກເຮົາແດ່ເດີວ່າ ເຮົາເປັນຫ່ວງນະ ສົມໂອ ຄືຄົນຄື. ແຕ່ກີ້ ໂອ້ຍ ເອົາໄປໂລດ ເອົາໄປໃສ່ເຂົ້າໄປໂລດ ໄປໃສ່ເຂົ້າໄປໂລດ. ເຮັດໄດ້ເຮັດໂລດ. ບໍ່ມີທາງໄປ ເຈົ້າຊິກັບມາຫາເຈົ້າບໍ່ຈັກ? ໂອ້ ກັບກໍບໍ່ໄດ້ດອກ. ເປັນຫຍັງ? ໂອ້ຍ ຈັກໜ້ອຍເກີດອຸບັດຕິເຫດຢູ່ເລື້ອຍໆ ເກີດອຸບັດຕິເຫດ ເລື້ອຍໆ. ໃຫ້ລາວຢູ່ບໍ່? ຢ້ານບໍ່ມີລົດກູ້ໄພມາເອົາ. ບໍ່? ແມ່ນ. ໃຫ້ລາວມາຢູ່ນຳແດ່ເຈົ້າກະ ຄັນວ່າລາວມີທາງໄປ. ເຮືອນເຂົາກໍມີຄືກັນ. ມາເຮືອນລາວ ເພິ່ນບໍ່ຢາກເມືອ ລາວເຫັນລູກເຈົ້າຢູ່ເຮືອນ. ໂອ້ຍ ບໍ່ໄດ້ດອກ. ລາວໜີລູກເຈົ້ານະ. ບໍ່ມີກໍບໍ່ໄດ້ ບໍ່ໄດ້. ບໍ່ໄດ້ຕິ? ບໍ່ໄດ້. ກໍມີແຕ່ວ່າໄປຢູ່ໝ່ອງໃໝ່ບໍ່? ແມ່ນ. ບໍ່ໄດ້ ບໍ່ຮັບບໍ່ໄດ້. ບໍ່ຮັບ. ຊິແຕ່ງຄັນຮ້ອຍຄັນພັນມາກໍຮັບບໍ່ໄດ້. ບໍ່ໄດ້ ບໍ່ແມ່ນແນວ. ຍອມບໍ່? ຍອມ. ລາວກໍບໍ່ມາດອກ. ນັ້ນແຫຼະ ເລື່ອງລູກເລື່ອງຫຼານ ປະຕິເສດບໍ່ໄດ້. ແມ່ນວ່າແຕ່ ໂອ້ ຫຼານຢາກໄປແລ້ວຈຳເປັນ. ໂດຍ. ຢາກໄປຫັ້ນໄປນີ້ ຢາກໄປຢູ່ແບບນັ້ນແບບນີ້ ຄືຢູ່ແບບນັ້ນ ຈຳເປັນ ຫວງກໍຫວງບໍ່ໄດ້ ຫຼານໃຈເຮົາເດ້. ໂດຍ. ບັດອັນພໍ່ນ້ອງຫຼອດ ລາວຢູ່ພຸ້ນ ລາວກິນເຂົ້າກິນນ້ຳຢູ່ໃສຊະ? ອັນໃດ? ພໍ່ນ້ອງຫຼອດ ພໍ່ນ້ອງສົມໂອຢູ່ສະຫວັນນັ້ນ. ມັນຊິຊື້ກິນເອງຕົວະ ມັນຫາກິນເອງມັນ. ມັນຫາ ຄັນມັນຫາໄດ້ ຄັນມັນບໍ່ຫາບໍ່ໄດ້ກໍບໍ່ຈັກນຳມັນ. ເທື່ອກໍຮັບຈ້າງຫັ້ນຮັບຈ້າງນີ້ແລ້ວກໍໄດ້ໄປ. ພໍໄດ້ກິນໄປຊັ້ນແຫຼະເນາະ. ແມ່ນ ບໍ່ໄດ້ໄປຢ້ຽມແຕ່ດົນເດ້. ຕັ້ງແຕ່ພຸ້ນແຫຼະ ແຕ່ສົມໂອໄປພຸ້ນແຫຼະ. ແຕ່ພຸ້ນແຫຼະ. ຢູ່ກັບລູກລາວຫັ້ນລະຫວາ? ລູກຫັ້ນຢູ່ຕ່າງຫາກ. ກັບໝູ່ຫັ້ນນະ? ແມ່ນ ລູກຫັ້ນຢູ່ນຳຍ່າ ຍ່າຂອງນ້ອງສາວແມ່ມັນ. ໂອ້ ຢູ່ ມີແຕ່ລາວຄົນດຽວຢູ່ເຮືອນເນາະ. ແມ່ນ. ໂຕຜູ້ດຽວ ຄືວ່າແຫຼະ ກິນໃສກໍໄດ້. ນັ້ນແຫຼະ ແລ້ວແຕ່ຫົວມັນນະ. ຮັບຈ້າງຮັບຫຍັງແລ້ວພໍໄດ້ນັ້ນ. ນັ້ນແຫຼະ ຄົນເງີກ. ຄັນຖາມເງິນຖາມຫຍັງ ຄັນເອົາເງິນເຮັດບ່ອນເຮັດວຽກຫັ້ນນະ ໃສ່ແຕ່ລູກຖາມ. ຕົວເອງນະບໍ່ຖາມຈັກເທື່ອວ່າ ແນວນັ້ນແນວນີ້ບໍ່ ຕະກີ້ນະ ບໍ່ໄດ້ຖາມ. ບໍ່ມີໃຜເຂົ້າມາຫາເຈົ້າບໍ່? ບໍ່. ມື້ນີ້ແຫຼະ ເຫັນແຕ່ຕັ້ງໂຕະຢູ່ແຖວໆນັ້ນແຫຼະ. ຕັ້ງໂຕະ ໃຜວະ? ຕັ້ງໂຕະ ໂອ້ ຜູ້ ເຮືອນຜູ້ປ້າ ແລ້ວກັບຫຼານ ເປັນຈັ່ງໃດວະ ວ່າເຈົ້າຂາຍຫຼານຊັ້ນ ອາໂກ. ຄັນຂາຍລູກຂາຍຫຼານນະ ມັນກໍຕ້ອງມີເງິນ ແລ້ວກໍມີເຂົ້າກິນ ເຮົາວ່າ. ກໍວ່າຊີ້ແຫຼະ. ກໍບໍ່ເບິ່ງລັກສະນະຄົນ ມັນກໍຊິມີເງິນຊື້ໃຊ້ຈ່າຍ ມັນກໍລາສີມັນກໍຕັ້ງນີ້ ມີເງິນຂາຍຫຼານ. ຄັນຂາຍຊິຂາຍໃຫ້ໃຜ? ອັນໃດກໍ ຄັນຂາຍເຈົ້າຊິຂາຍໃຫ້ໃຜ? ເອົ້າ ບໍ່ຈັກແນວຂາຍແລ້ວ ມີແຕ່ຂາຍໃຫ້ຜູ້ໃຫຍ່ແຫຼະ ຂາຍຜູ້ໃຫຍ່ແລ້ວ ຜູ້ໃຫຍ່ລ້ຽງຢູ່. ຂາຍຄືຂາຍເປັດຂາຍໄກ່ນີ້ກໍວ່າງເນາະ. ເນາະ. ນີ້ຄົນເບິດໂຕ ຊິໄປຂາຍຈັ່ງໃດ? ຄົນເບິດໂຕໄປຂາຍ. ເປັດໄກ່ຍັງວ່າໄດ້ຂາຍ ເອົ້າ ແມ່ນແຫຼະ ຕົວນັ້ນຕົວນີ້. ແມ່ນ. ຍັງຂາຍຄົນ ຂາຍຄົນ. ເພິ່ນເມືອຢູ່ນຳຍ່າເພິ່ນ. ຢູ່ນຳຍ່າເພິ່ນກໍມາຢູ່ເດ້ວ່າ ມາ ທ່ຽວໄປທ່ຽວມາແຫຼະ. ແມ່ນ ພໍດີ ແມ່ນແລ້ວ ເພິ່ນນວນມາແລ້ວ ແລ້ວຈັ່ງໄດ້ອັນ ໂອກັບຍ່າເພິ່ນມາ. ແມ່ນບໍ່? ແມ່ນ. ອໍ. ແລ້ວກໍອັນຖ່າຍວິດີໂອເດ້ ເວົ້າໃນວິດີໂອເດ້ ເພິ່ນອັນນັ້ນ ຕົວສົ່ງໄປເດ້ ຕົວເອງວ່າ ສົ່ງໃຫ້ແມ່ນວນກໍໄດ້ ເທກໍໄດ້ ໂອ້ ແລ້ວໂຫເຕ ອັນນັ້ນຂອງພໍ່ເທ ຫຼືຖ່າຍຫຍັງແລ້ວ ແລ້ວກໍເວົ້າແລ້ວ ແລ້ວກໍສົ່ງປຶບໂລດເດ້. ດີແຫຼະ ເຂົາເມືອພຸ້ນຢູ່ນຳເຈົ້າແດ່ ເມືອພຸ້ນແດ່ ນັ້ນແຫຼະ ກໍບັດນີ້ແລ້ວກໍບໍ່ຕ້ອງຄິດຫຼາຍເນາະ ບໍ່ຕ້ອງຊີຣຽສວ່າ ເຂົາຊິເອົາໄປເລີຍນັ້ນນີ້. ນັ້ນແຫຼະ. ແຕ່ກີ້ຄິດບໍ່ແຕ່ກີ້? ກໍຄິດ ກໍຄືບໍ່ຄິດ ຄິດກໍຄືບໍ່ຄິດ ກໍບອກແລ້ວເດ້ ເລື່ອງຫຼານກໍໄດ້ ຄັນວ່າຢາກຢູ່ນຳຍ່າບໍ່ ຢາກຢູ່ນຳໃຜກໍບອກ ບໍ່ໃຫ້ເຮັດແບບນັ້ນແບບນີ້ ເຮັດທົ່ວທີບທົ່ວແດນໄປໃນເຮືອນໃນຊານໃນນັ້ນໃນນີ້ ບອກລູກບອກຫຼານນະ. ກໍບໍ່ວ່າ ວ່າກູບໍ່ໃຫ້ເມືອ ແລ້ວແຕ່ໃຈມຶງ. ເຮົາກໍວ່າຊີ້ແຫຼະ ຕ້ອງບອກເພິ່ນກ່ອນ. ແມ່ນ ບອກຜູ້ໃຫຍ່ ຫຼືລຸລ່ວງກັບຜູ້ໃຫຍ່. ແມ່ນ. ໃຫ້ເພິ່ນຟັງ ຮັບຮູ້ນຳກັນວ່າ ມຶງຢູ່ຫັ້ນເດີ ຢູ່ນີ້ເດີ. ໂດຍ ຫຼານກໍບໍ່ປາກບາດນີ້ນະ ແຕ່ເພິ່ນວ່າຂໍເມືອຈັກສອງສາມມື້ ພໍ່ເພິ່ນກໍເວົ້າຄືກັນ. ແລ້ວເພິ່ນຂໍຢູ່ ບາດນີ້ແມ່ເພິ່ນກໍໂທມາເດ້ວ່າຊັ້ນ. ໂດຍ ໃຫ້ຢູ່ນຳສາວນາງ ເອົາລູກໃຫ້ສາວນາງກ່ອນ ກໍແລ້ວແຕ່. ໂດຍ. ມັນກໍແຮ່ງມັກລ້ຽງເດັກນ້ອຍ ແຕ່ວ່າເມືອກໍຈັກຊິສ່ຳໃດແຫຼະ ເລື່ອງວຽກເລື່ອງງານຫັ້ນນະ. ຢູ່ພີ້ກໍບໍ່ເຄີຍກະທົບກະທາຫຍັງຫັ້ນນະ. ມາເອົາຫຼານເຂົາ ນັ້ນແຫຼະ ພໍໄດ້ເຂົ້າໄປເຮັດວຽກເຮັດງານ. ຊັກຜ້າອີກແລ້ວ. ຊັກຜ້າອີຫຍັງ ຊັກຜ້າໃຫ້ເຂົາເຈົ້າ. ຊັກຜ້າຫຍັງ ໄຄດອກ ບໍ່ໄດ້ໃຊ້ມື ໃຊ້ເຄື່ອງປັ່ນ. ໃຊ້ເຄື່ອງປັ່ນ ຖິ້ມລົງເຄື່ອງແລ້ວກໍປັ່ນເລີຍ ມີ ນັ້ນແຫຼະ ຕາກຢ່າງດຽວ. ກໍເພິ່ນ ຍ່າເພິ່ນວ່າມີແຕ່ໂອໄດ້ຊັກ. ກໍດີ ເພາະວ່າມັນຊິໄດ້ແບບວ່າສອນໄປໃນໂຕເລີຍນະ ແມ່ນ ຈັ່ງຊິໄດ້ເຮັດເປັນວ່າຊັ້ນຊະ. ແມ່ນ. ໄຄກວ່າຢູ່ລ້າໆ ແມ່ນບໍ່ແຫຼະ? ແຕ່ຂະໜາດຊັກຜ້ານຸ່ງຕົວເອງກໍຍັງບອກ ຖູໆ ທາງນັ້ນ ຖູໆ ທາງນີ້ ແລ້ວຈັບຈຸ້ມເຂົ້າມາ ແລ້ວກໍຖູນີ້ ຖູແຂນນີ້. ບອກມາແລ້ວ. ກີ້ມີແຕ່ບັກແອນ້ອຍແຫຼະກັບຕົວເອງ. ໂອ້ ກູເມື່ອຍເດ້ສູເອີຍວ່າ ທັງເຮັດສູ່ກິນ ທັງຊັກຜ້າຂີ້ໄຄສູ່ອີກ ວ່າບໍ່ໄດ້ ບໍ່ໄດ້ ເຮັດເອງ. ມາຍາກແຕ່ຜ້າຫົ່ມເດີ ມຸ້ງ ຜ້າຫົ່ມ ມາຍາກຕົວນີ້ແຫຼະ. ຊັກ ມັນຊິຊັກບໍ່ຫຼອດນະຕິ. ຊິຕາຍແຕ່ເຈົ້າແລ້ວ ຍໍໜັກກໍເຈັບແອວບາດນີ້. ແມ່ນ. ຍໍໜັກ. ນີ້ຊິຢານາງນີ້ຊິເຮັດຫຍັງ? ເອົາ ຢານາງໂຫດວ່າຊິໃສ່ແກງໜໍ່ໄມ້. ບໍ່ໃສ່ເບິດນີ້ ໃສ່ເບິດນີ້ກໍແຊບແລ້ວແຫຼະເຈົ້າ. ໂອ້ຍ ຄົມອຳລຳຄັກໂພດແລ້ວ ຊ່ຳກິນຂີ້ເພຍງົວເລີຍ. ເຮົາໃສ່ກໍມີຊ່ຳນີ້ເດີ ເຮົາໃສ່ ເຮົາຕຳ ມາໜຶ່ງ ເຮົາຍອງເອົາແລ້ວກໍ ໄດ້ກໍເອົາມາໃສ່ ໂຫດເລີຍເດ້ ໂຫດຫຼາຍເລີຍເດ້. ບໍ່ມີ ຊ່ຳນີ້ຂາຍຖົງເທົ່າໃດຊ່ຳນີ້? ຈັກແລ້ວ. ບໍ່ ສົມມຸດວ່າເຈົ້າໄປຂາຍຫັ້ນນະ. ໂອ້ຍ 2000 ກີບປານນັ້ນແຫຼະ. 2000 ກີບ. ເມື່ອເຂົາຫໍ່ຂາຍປະຈຳຫໍ່ຫ້າເນາະ. ນັ້ນແຫຼະ ເຮົາຂາຍບໍ່ພໍຈະໄດ້ຊື້ກິນຊື້ຢາກນະ ເຮົາຂາຍແບບນີ້ຢູ່ໃນນີ້. ເຮົາຂາຍ ຄັນຄືບ້ານເຮົານີ້ໄດ້ຂາຍຢູ່ດອກ. ແມ່ນ. ເອົາເມືອຂາຍຕະຫຼາດ. ແມ່ນ. ເພາະວ່າບ້ານນອກມັນບໍ່ມີຢານາງເດ້ ບ້ານເຮົານະ. ເຫັນເຂົາເຈົ້າເຮັດມັດຂາຍຕາມສອງສາມມັດ ລອງມາຂາຍ ມັນຈະຂາຍແບບຄືຢູ່ຕະຫຼາດໃຫຍ່ກະລຶກກະເກີນະ. ແມ່ນ. ກໍຄັນຂາຍຢູ່ແບບຄືຕະຫຼາດໃຫຍ່ກໍບໍ່ຄອງຫິວ. ໂດຍ. ຂາຍຕະຫຼາດໃຫຍ່ ໄປຕອງບໍ່ ຫຍັງບໍ່ ອັນນີ້ບໍ່ມີດອກ ອັນນີ້ບໍ່ໄດ້. ໂດຍ. ຮະ ຝົນຊິຕົກແລ້ວພີ່ນ້ອງ ມືດຄຶ້ມໄປຄຶ້ມມາຢູ່ ໄປຄຶ້ມມາຢູ່. ຢ່າວ່າເດ້ ຝົນຊິເທັງລົງມາອີກ ທາງຫາກກຳລັງແຫ້ງ. ແຊັດໄປຫາເພິ່ນແດ່ ນ້ອງສົມໂອ. ໂອ້ ບໍ່. ແມ່ນ. ແຊັດຫາເວົ້າແນວໃດ? ແຊັດຫາປູເພິ່ນເດ້ ກໍຢາກໃຫ້ມາແລ້ວ. ໃຫ້ມາ. ແມ່ນ. ແລ້ວຈະເວົ້າໃນຄລິບນີ້ ຫານເວົ້າຢູ່ຝົນຕົກແຫຼະ. ອັນນີ້ ບໍ່ເວົ້າ ບໍ່ ຝົນຕົກ ກໍຢາກໃຫ້ມາແລ້ວມື້ອື່ນ ເຂົາວ່າມື້ອື່ນຫັ້ນນະ. ພໍ່ປູ ຂອງຄຸຍກັບພໍ່ປູເພິ່ນໄດ້ເຊົ້ານີ້. ແຕ່ວ່າລາວຊິມາສົ່ງເນາະ. ເພິ່ນວ່າຊິມາສົ່ງ ທາງເບິ່ງມື້ອື່ນ ເພິ່ນວ່າ ຕະກີ້ເພິ່ນວ່າມື້ນີ້ຊິມາ. ກໍຄອງ ບັດນີ້ບັດທາງໂຮງຮຽນນີ້ເດ້ ເຂົາກໍຄອງເລີຍເນາະ. ແມ່ນ. ຄັນເຮົາຊິໄປສະເໜີກ່ອນຫຼານອີກ ວ່າຫຼານບໍ່ມາ ເຮັດໄດ້ສະບາຍ. ໂດຍ. ຄັນສະເໜີແລ້ວເຂົ້າຫຼືບໍ່ເຂົ້າ ກໍຕ້ອງໄດ້ຕ້ອງເສຍເງິນຄືເກົ່າ ເພິ່ນປະກາດແລ້ວເຊົ້ານີ້. ໃນໃຈເຈົ້າຢາກໃຫ້ລາວມາເນາະ. ຢາກໃຫ້ມາແຫຼະ ມັນຍາກເດ້ ຍາກການຮຽນນີ້ແຫຼະ. ໂດຍ ໂດຍ ແຕ່ຊິບອກ ຄັນເຮົາໄປສະເໜີໂຕແມ່ນບໍ່ ໄປສະເໜີແມ່ນບໍ່ ໄປລົງທະບຽນຫັ້ນນະ. ໂດຍ. ບັດນີ້ຄົນບໍ່ມາ ກໍຄາເຮົາອີກ. ເຮົາຊິເອົາມາແຕ່ໃສອີກ ເງິນໄປເສຍໃຫ້ເຂົາເຈົ້າ. ໂດຍ. ເຊົ້ານີ້ເພິ່ນປະກາດໂປດໆຢູ່. ສົມໂອຍັນຢູ່ນຳມັນລະສາວດຽວນີ້. ໂດຍ. ຢູ່ເຮືອນຫັ້ນແຫຼະ ເຮືອນ. ລາວກໍເບິ່ງຄລິບເຮົາຢູ່ດອກ. ບໍ່. ອັນປູລາວ ເອົ້າ ວ່າລາວຕິດຕາມຢູ່ແມ່ນນະ. ລາວເບິ່ງຢູ່ ຄັນບໍ່ອີໂອເບິ່ງ. ຄັນວ່າເຮົາລົງໄປມັນກໍຊິຂຶ້ນໄປໜ້າອັນນັ້ນລະ. ນັ້ນແຫຼະ. ບັດລູກສາວເຈົ້າໄດ້ຈຳມື້ໃດເພິ່ນເຮັດບັດແລ້ວ? ແລ້ວ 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 ແລ້ວ. ແມ່ນ ມື້ອື່ນກັບ ມື້ລົງ ມື້ອື່ນກັບ. ກັບໄວແທ້. ໂອ້ ເຮັດງານເດ້. ແຕ່ມື້ນີ້ກໍເຈ້ເພິ່ນກໍຍັງວ່າ ຊິມາເຮັດງານຫຼືບໍ່ມາ? ບໍ່ມີຄົນເຮັດງານເດ້. ເທື່ອນີ້ກໍຈ້ຳໂທໄປຫາລູກ. ບັດສະປອດນີ້ບໍ່? ແມ່ນ. ບັດສະປອດເຮັດບັດອັນນະ ໃບອັນນັ້ນຄືແພງວະ. ໃບຫຍັງ? ເປີເຊັນມາແຕ່ພຸ້ນນັ້ນ ຜ່ານມາເທົ່າໃດ 1,500. ບັດຫຍັງ? ມາເອົາຢູ່ລາວອີກ 500 ເຮັດໃໝ່ແລ້ວເຂົາເອົາຫຼາຍບໍ່? ຈັກເຮັດໃບຫຍັງນີ້ແຫຼະ. ໃບຜ່ານແດນບໍ່? ໃບ ຈັກໃບຫຍັງແຫຼະເຂົາເວົ້າ. ຊື່ຜ່ານແດນບໍ່? ຊິແມ່ນ ບັດ MOU ບໍ່? ເປັນວ່າຊັ້ນແລ້ວ. ບັດແຮງງານ. ແມ່ນ. ແພງ ແຕ່ວ່າເຮັດງານຫຼືບໍ່ເຮັດງານ ເຮົາຕໍ່ເຮົາຈ້ຳຫັ້ນ ຕ້ອງແພງຢູ່ແລ້ວວ່າຊັ້ນ. ຝົນມາແລ້ວພີ່ນ້ອງເອີຍ. ນັ້ນແຫຼະ ເກັບເດີເສື້ອຜ້າ ບໍ່ໄດ້ຕາກໄວ້ບໍ່? ບໍ່ ບໍ່ໄດ້ຕາກ. ຮະ ພີ່ນ້ອງເນາະ ກໍຊິຈົບຄລິບກ່ອນບັດນີ້ ກໍແວະວຽນເຂົ້າມາຫຼິ້ນນຳເພິ່ນນີ້ແຫຼະ. ພໍດີມາແຕ່ເຮືອນສາວໂມ ກໍເລີຍແວະມາຫຼິ້ນນຳເພິ່ນກ່ອນວ່າຊັ້ນເນາະ. ໂດຍ ບັດນີ້ຊິຈົບຄລິບເດີ ບັດນີ້ເດີ. ສະບາຍດີ. ໂດຍ ດຽວມື້ໜ້າມາຫຼິ້ນນຳໃໝ່ພີ່ນ້ອງເອີຍ.